ສະບາຍດີພີ່ນ້ອງ ມື້ນີ້ເຂົ້າມາເບິ່ງສວນຜັກເດ້ ມື້ນີ້ເດ້. ພໍໄດ້ກິນຢູ່ເດ້ພີ່ນ້ອງເອີຍ ປູກຜັກຢູ່ຮົ້ວຢູ່ສວນຫັ້ນນະ ຜັກສະຫຼັດ ມີແຕ່ຍອດອ່ອນງາມໆ ແຕ່ປູກບໍ່ຫຼາຍດອກ ເອົາແນວມານຳເພິ່ນ ປູກໃສ່ໃນນານພໍໄດ້ກິນ ພຸ້ນນະ ຜັກກໍໄດ້ ກໍວ່າຄົບເຄື່ອງຜູ້ໃດນີ້ໄດ໋ ຫອມບອກຫອມບົວ ເຮົາປູກກັນບໍ່ໄດ້ໃສ່ຝຸ່ນໃສ່ຜືນເດ້ພີ່ນ້ອງ ປູກອໍແກນິກເລີຍ ຕອກບັກແຕງມີເບິດ ຫອມເສີມ ຫອມລາບ ພີ່ນ້ອງເອີຍ ເບິ່ງນີ້ແຫຼະ ຢູ່ຮົ້ວຢູ່ສວນ ວັນເສົາວັນທິດ ມື້ພັກລາພັກການ ເບິ່ງເດີພີ່ນ້ອງ ບັກອຶນີ້ ເຮົາບໍ່ໄດ້ໃສ່ຝຸ່ນ ບໍ່ໃສ່ຜຸຍເດ້ພີ່ນ້ອງເອີຍ ບໍ່ໄດ້ໃສ່ຜຸຍ ໃສ່ແຕ່ຝຸ່ນຄອກ ນີ້ເປັນບັກແຕງ ກຳລັງຂຶ້ນຄ້າງເນາະ ອັນນີ້ກໍເປັນຜັກອັນຊີ ເຮົາປູກແບບທຳມະຊາດ ເຮົາບໍ່ໄດ້ໃສ່ຜຸຍ ແລ້ວມັນເລີດອອກເຫຼືອງໆ ແຕ່ບໍ່ໄດ້ກິນມັນ ມັນບໍ່ມີແນວກິນກັບເລີຍ ບໍ່ໄດ້ກິນ. ໂຕນີ້ບັກຖົ່ວ ໂຕນີ້ຂຶ້ນຄ້າງນີ້ເດ້ນີ້ເນາະ ຍອດບັກໃຫຍ່ໜຶ່ງເດ້ນີ້ ວ່າຊິມາຕັດອັນຫຍ້າໃຫ້ງົວໃຫ້ຄວາຍ ເພາະວ່າມື້ນີ້ບໍ່ມີກົກກ້ວຍ ກົກກ້ວຍບໍ່ມີ ຫາຂໍນຳໃຜກໍບໍ່ໄດ້ ຊິແມ່ນເພິ່ນແພງບໍ ຫຼືຈັ່ງໃດ ຊິມາຕັດຫຍ້າເອົາ. ອັນນີ້ເປັນບັກແຕງກິ່ງພີ່ນ້ອງ ເປັນພຸ່ມຢູ່ ກັບໝາກໄຊນະ ໝາກໄຊ ຫຼືວ່າໝາກສະໄລ ຫອມລາບ ຫອມເສີມ ຄົບເຄື່ອງເດ້. ມັນເປັນສະຫຼັດເນາະ ອັນນີ້ເປັນຕັງຊາຍ ຄືນຊາຍ ມາທາງນີ້ກໍເປັນບັກແຕງໂມ ປູກໃຫ້ລູກຊາຍ ປູກສາມຂຸມສີ່ຂຸມໜຶ່ງດອກ ບໍ່ໄດ້ປູກຫຼາຍ. ປູກບັກແຕງກໍໄດ້ ບັກແຕງແຕ່ວ່າບໍ່ເປັນໝາກ ເປັນໝາກດຽວສອງໝາກ ແລ້ວກໍໂຈະຊ້ຳ ເປັນຫຼົ່ນພີ່ນ້ອງ ເພາະວ່າເຮົາບໍ່ໃສ່ຜຸຍ ເຮົາໃສ່ແຕ່ຝຸ່ນເນາະ ເພາະວ່າເຮົາບໍ່ໃສ່ຜຸຍແລ້ວ ມັນຊິແມ່ນບໍ່ໄດ້ເລັ່ງເພິ່ນຫັ້ນນະ ເລີຍບໍ່ເປັນໝາກ ໝາກແຕງ. ອັນນີ້ກໍເປັນມັນແກ້ວໂຕນີ້ ຄົບສີພີ່ນ້ອງ ສີອິດ ສີໄຂ່ ເຮົາປູກໃສ່ນຳກັນ ມັນຝົນຕົກໃໝ່ ຝົນຕົກໃສ່ ເພິ່ນກໍເລີຍອັນງາມ ເພິ່ນກໍເລີຍອັນນັ້ນ ຜັກກໍຄືກັນ ເພິ່ນຖືກຝຸ່ນຖືກຜຸຍ ແລ້ວກໍຖືກນ້ຳຝົນ ເພິ່ນກໍເລີຍອັນນັ້ນເນາະ ເພິ່ນກໍເລີຍແຕກຄັກ ອອກຍອດຄັກ. ອັນນີ້ກໍເປັນເຜືອກເດ້ພີ່ນ້ອງເອີຍ ເຜືອກເຮົາປູກຫຼາຍເຕີບເດ້ນີ້ ເຜືອກອ້ອຍ ເຜືອກໃນສວນນີ້ແຫຼະ ເພາະວ່າເຮົາເອົາມາໃສ່ກົ້ນ ແລ້ວກໍເຮົາມາປູກໃສ່ໃຫ້ເພິ່ນ. ຕະກີ້ວ່າຈະປູກເດືອນ 6 ບໍ່ປູກດອກ ຢ້ານມັນແມງ ປູກໃສ່ຍາມນີ້ເອົາ. ນີ້ຫຍ້າກໍໄດ້ ເອົາມາປູກໃສ່ ພໍໄດ້ໃຫ້ງົວ ຄວາຍ ຢອດໃຫ້ເພິ່ນກິນເນາະ. ມາຮົ້ວມາສວນ ມັກແບບນີ້ພີ່ນ້ອງ ມາຮົ້ວມາສວນ ມີແນວເຮັດແນວ ມີລ້ຽງເປັດລ້ຽງໄກ່ ເຮົາກໍມ່ວນ. ຄືໃຫຍ່ແທ້ວ່າ ສຽງກົບຮ້ອງໃສ່ເນາະ ງູກິນກົບບໍ? ໂອ້ ເປັດ ພີ່ນ້ອງ ເປັດໄດ້ກົບພີ່ນ້ອງ ໄດ້ບໍ່? ບໍ່ໄດ້ຊ້ຳ. ອໍ ຜູ້ ກົບໃຫຍ່ ຢູ່ໜອງ ກົບໃຫຍ່ເປັດໄດ້ ຜູ້ໄລ່ກູບ ວ່າຊິແລ່ນໄປບໍ່ທັນຊ້ຳ ຫຼຸດປາກເປັດ. ກົບໃຫຍ່ອີ່ຫຼີເຮີ້ຍ ເປັດໄດ້ນະ ບັກໃຫຍ່ໜຶ່ງພີ່ນ້ອງເອີຍ. ຜູ້ ວ່າຊິແລ່ນໄປບໍ່ທັນ ມັນຫຼຸດ. ອັນມັນໃຫຍ່ແດ່ ເປັດອັນ ກົບໃຫຍ່ ເປັດເອົາບໍ່ຢູ່. ພາມາເບິ່ງສວນຄືເກົ່າ ໄປຖິ້ມໃສ່ລະມີດກີ້ນີ້ ນີ້ ປູກໝາກອຶ ໝາກເລັ່ນ ພີ່ນ້ອງເອີຍ ໝາກເຂືອເລັ່ນ ບາງເພິ່ນເອີ້ນ ໝາກເລັ່ນນ້ອຍເດ້ພີ່ນ້ອງ. ສ່ຳນິ້ວມື ນິ້ວມືນີ້ ໝາກເລັ່ນກໍໄດ້ ບໍ່ແມ່ນໝາກເລັ່ນໃຫຍ່ເດ້ ຫຼາຍຢູ່ທາງພຸ້ນກໍໄດ້ ໝາກເລັ່ນກໍ ໝາກເຂືອແດ່ ໝາກເຜັດແດ່ ປູກໃສ່ກັນ ຢາກຕົວໃດ ຢາກຕົວໃດໃຫ້ມັນໄດ້ກິນເບິດພີ່ນ້ອງ ປູກໃສ່ມັນຄົບເນາະ. ຕົວນີ້ເດີພີ່ນ້ອງເດີ ຄລິບໜ້າພໍ້ກັນໃໝ່ ຝາກຕິດຕາມເດີພີ່ນ້ອງ ທາງຊ່ອງຢູທູບນີ້.